ເລື່ອງນີ້ໃຫ້ຊື່ມາວ່າ ເຂົາຫຼອຍ. ຄ່ຳມື້ໜຶ່ງ ຜົວໄດ້ໄປຫາປາມາຫ້ວຍ ໄປກ້ານໄວ້ເນາະ ຊິມາງ່າຍຫວາ ມັນຕ້ອງຄ່ອນອາວເດິກ ຄ່ອນຊິແຈ້ງພຸ້ນລະ ຄ່ອຍໄດ້ກັບ ປາມັນເຍົາ ລະຄ່ອຍໄດ້. ມື້ນັ້ນ ໂອ້ ກະໝານແດ່ ໄດ້ປາເກືອບເຄິ່ງຂ້ອງ ຂ້ອງບັກໃຫຍ່. ມາຮອດເຮືອນແລ້ວ ເມຍນີ້ກໍນອນຢູ່ຊັ້ນລະແລ້ວ. ທາງຜູ້ຜົວນີ້ກໍ ເບົາ ຂ້ຽວມ້ຽນປາຂັງ ປາໂຕມັນເປັນໂຕຕາຍກໍເອົາໄວ້ນອກ ໄວ້ເຮັດຕາກກິນ. ຫຼັງຈາກລ້າງໄມ້ລ້າງມືນະ ເຊັດເຫື່ອເຊັດໄຄນະ ບໍ່ອາບຮອດນ້ຳນະ ຟ້າວ ວ່າຊັ້ນ ມັນຊິແຈ້ງ. ເຂົ້າໄປກໍເບີ ລູບໃສ່ໂລດແລ້ວ ວ່າຊັ້ນຊະ. ລູບໃສ່ບ່ອນ ໝອນໝູນຫົວໂລດແລ້ວເນາະ. ໃນຫັ້ນກໍລູບໄປລູບມາຊັ້ນລະໃດ໋. ທາງຜູ້ເມຍນີ້ກໍ ຫ້ວຍ ແນວຄົນກໍບໍ່ຫຼັບຄືກັນ ກໍເຫັນຜົວລູບຫຼາຍກໍເລີຍວ່າຄົນນະ ອ້າຍນີ້ກໍໄດ້ເນາະ ໂອ້ຍ ກໍຈັ່ງແມ່ນບໍ່ອີ່ມບໍ່ເປັນ ກີ້ນີ້ກໍເອົາແລ້ວ ຍັງຊິມາເອົາອີກ ວ່ານ້ອງກໍເມື່ອຍເນາະ. ທາງຜູ້ຜົວຕົກໃຈວາບ ຫູແດງຂຶ້ນ ເລີຍເວົ້າຂຶ້ນວ່າ ຫ້ວຍ ຊ່າງມາວ່າແນວນັ້ນ ບໍ່ທັນໄດ້ມາຈັກເທື່ອໃດ໋ ຫາກໍໄປກ້ານມາ ແມ່ນໃຜມາ? ທາງຜູ້ເມຍລະເວົ້າຂຶ້ນນະ ໂອ້ ກະຈັກລະເນາະ ມັນມາແບບເຜົາພັງ ຊິຮ້ອງກໍຮ້ອງບໍ່ທັນ ເຮົາກໍມີແຮງ.